ວິທະຍາຄານເຕັກນິກການທະຫານໄດ້ເປີດກອງປະຊຸມເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ອົງຄະນະພັກກະຊວງປ້ອງກັນປະເທດ ໃນວັນທີ 25 ເດືອນກັນຍານີ້, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ຫົວໜ້າການເມືອງວິທະຍາຄານເຕັກນິກການທະຫານ, ມີຄະນະພັກ, ຄະນະອຳນວຍການ, ຄະນະຫ້ອງ, ຄະນະວິຊາຄູ, ສູນຝຶກຫັດທົດລອງ, ກອງພັນຄຸ້ມຄອງນັກສຶກສາ, ຕະຫຼອດຮອດພະນັກງານຫຼັກແຫຼ່ງ ທົ່ວວິທະຍາຄານເຕັກນິກການທະຫານເຂົ້າຮ່ວມ. ສະຫາຍພັນເອກ ສຸດໃຈ ລືໄຊສົມບັດ ຫົວໜ້າຫ້ອງອົບຮົມ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ ແລະ ມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ອົງຄະນະພັກກະຊວງປ້ອງກັນປະເທດ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງຄະນະພັກທຸກຂັ້ນ, ຕັ້ງໜ້າປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນເຂັ້ມແຂງ, ເປັນກອງທັບປະຕິວັດ ມີແບບແຜນແຫຼມຄົມ ແລະ ທັນສະໄໝ, ເດັດດ່ຽວຮັບປະກັນໃຫ້ປະເທດຊາດມີຄວາມສະຫງົບຢ່າງໜັກແໜ້ນ. ກອງປະຊຸມຄັ້ງນີ້ມີຜູ້ແທນສົມບູນທັງໝົດ 230 ສະຫາຍ, ເຊິ່ງໄດ້ຮັບຮອງເປັນເອກະສັນບົດລາຍງານການເມືອງຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດສະໄໝທີ 6 ເຊິ່ງເປັນການຍາດໄດ້ຜົນສຳເລັດອັນໃຫຍ່ຫຼວງ ແລະ ຜົນງານພົ້ນເດັ່ນຫຼາຍດ້ານ, ອັນໄດ້ສ້າງພື້ນຖານ ແລະ ທ່ວງທ່າໃໝ່ທີ່ສຳຄັນ, ເປັນປັດໄຈຍູ້ແຮງການຫັນປ່ຽນຢ່າງແຂງແຮງເລິກເຊິ່ງ ແລະ ຮອບດ້ານໃນຊຸມປີຕໍ່ໜ້າ, ສືບຕໍ່ນຳພາກອງທັບກ້າວຂຶ້ນ ເຮັດສຳເລັດທຸກໜ້າທີ່. ໃນພິທີ ສະຫາຍພັນໂທ ຄຳເຜີຍ ທຳມະນີວົງ ຫົວໜ້າຫ້ອງການເມືອງ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຮັບຮອງເອົາຄະນະບໍລິຫານງານພັກກະຊວງປ້ອງກັນປະເທດສະໄໝທີ 6 ຈຳນວນ 35 ສະຫາຍ, ຍິງສອງສະຫາຍ, ຮັບຮອງເອົາຄະນະປະຈຳພັກກະຊວງປ້ອງກັນປະເທດສະໄໝທີ 6 ຈຳນວນ 11 ສະຫາຍ, ຮັບຮອງເອົາເລຂາ, ຮອງເລຂາ ຄະນະບໍລິຫານງານພັກກະຊວງປ້ອງກັນປະເທດ ຈຳນວນສາມສະຫາຍ, ຮັບຮອງເອົາປະທານ, ຮອງປະທານກວດກາພັກກະຊວງປ້ອງກັນປະເທດ ຈຳນວນສາມສະຫາຍ.